ບາດແລ້ວ. ອັນນີ້ຍັງໜຸ່ມຢູ່ທຸກຄົນ. ອັນນີ້ເພິ່ນຫາກໍອອກ ນີ້ຍັງບໍ່ທັນເຖົ້າ. ນີ້ໆໆ ກຳລັງງາມ. ນີ້ ມາທາງນີ້ກໍພໍດອກບານນີ້ແຫຼະທຸກຄົນ. ພໍແຕ່ດອກບານດອກເຖົ້ານີ້ເນາະ. ຢູ່ນີ້ສອງດອກ ແຕ່ວ່າຫອຍກິນລະ ກັດຮຽນໄດ້ລະ. ຕັດໃຫ້ມັນປົ່ງໃໝ່ ເຈົ້າງາມກວ່າເກົ່າເນາະ. ເຈົ້າແນມາກະຊິອອກດອກອອກມາເລີຍ. ທັກທາຍສະບາຍດີພີ່ນ້ອງ ພົບກັນເຊັ່ນເກົ່າເຊັ່ນເຄີຍກັບສາວດາວນ້ອຍຄືເກົ່າ. ມື້ນີ້ກະຄືເກົ່າຄືເດີມ ຊິພາເຮົາປ່າອີກແລ້ວໃດ. ມື້ນີ້ເຮົາວ່າຊິໄປຫາເຫັດໃດ ເຂົາເຈົ້າວ່າເຫັດອອກວ່າ ເຫັດໂປະນີ້ແຫຼະ. ເຫັນເຂົາເວົ້າແຊວໆແຖວບ້ານພຸ້ນແຫຼະ ເຂົາວ່າເຜີກະໄດ້ ເຜີໄປທາງເລິກກະໄດ້ວ່າ. ເຮົາກະບໍ່ລໍຊ້າແລ້ວເນາະ ເຮົາຜູ້ສາຍຫາຢູ່ຫາກິນນີ້ກະໄດ້ ໄດ້ຍິນຂ່າວແລ້ວກະໄປແຫຼະ ກຽມຕົວເຂົ້າປ່າກ່ອນໄດ໋ບັດນີ້. ຈັກຊິໝານຫຼືບໍ່ນີ້ເລີລະ ເຂົາເຈົ້າຊິໄປແນວໃດ ບັດເຮົາໄປຈັກຊິແນວໃດ. ປະ ບໍ່ເວົ້າຫຼາຍຢ່າຫ່າງໃດ ໄປລຸ້ນໄປເບິ່ງນຳກັນ ໝານຢູ່ບໍ່ນີ້ເລີກະໄປເບິ່ງນຳກັນເລີຍ. ຕອນນີ້ກໍມາຮອດບ່ອນຫາແລ້ວທຸກຄົນ ດຽວເຮົາຊິເຂົ້າແຖວປ່ານີ້ ຫາເລາະລອງເບິ່ງ ຈັກຊິມີບໍ່ແນວໃດລະ. ເຂົາເຈົ້າຊິໄດ້ແຊວໆ ເຫັນເຂົາລົງເຟສລົງໂທລະສັບແຊວໆຢູ່ໃດ ເຜີກະໄດ້. ດາວກໍເລີຍວ່າຊິມາລອງເບິ່ງຫັ້ນນະ ຈັກຊິໝານບໍ່ແນວໃດ. ມາວັນນີ້ເຮົາເຫັນຫອຍທຸກຄົນ ນີ້ ອັນນີ້ບ້ານເຮົາເອີ້ນວ່າຫອຍເກັດ ຫຼືວ່າບາງທ້ອງຖິ່ນກໍເອີ້ນວ່າຫອຍຫອມເນາະ. ຄ່ອນຂ້າງຫາຍາກໄດ໋ນີ້ ບໍ່ແມ່ນສັດຫຼາຍປານເລີ. ເຮົາປ່າເຮົາດົງກະໄດ້ໜ່ວຍໜຶ່ງສອງໜ່ວຍນີ້ແຫຼະ. ຄັນຫອຍເດືອນະມີຫຼາຍ ຫອຍອັນນີ້ນະ ຢ່າຫາຍາກໄດ້ໃດ. ງານນີ້ປະພໍຊິໜ່ວຍໜຶ່ງ. ບ້ານດາວນະເອີ້ນຫອຍເກັດອັນນີ້ນະ ບໍ່ຮູ້ວ່າບ້ານພີ່ນ້ອງເອີ້ນຫອຍໃດເນາະ ເອີ້ນຄືກັນຢູ່ບໍ່ຫຼືແນວໃດ. ພີ່ນ້ອງ ຂ້ອຍມາແຕ່ໄກ ຄິດວ່າເຫັດກິນ ເປັນຈຸ່ມເປັນຈຸ່ມຢູ່. ຂ້ອຍມາເຄີພັດວ່າເຫັດອັນນີ້ ບໍ່ຮູ້ວ່າເຫັດໃດເນາະ ດອກໃຫຍ່ຄັກ ເອາະນຳເງົາໄມ້ນີ້ນະ. ແຕ່ເຮົາບໍ່ໄດ້ເອົາດອກ ບໍ່ຈັກແນວກິນ ຄິດວ່າເຫັດໂປະວ່າ. ຂ້ອຍມາແຕ່ໄກ ມາເຄີພັດວ່າບໍ່ແມ່ນ. ຄັນແມ່ນເຫັດກິນນີ້ ໂອ້ຍ ສອງຈຸ່ມນີ້ພໍແກງໄດ້ນີ້. ເຫັດແນວກິນເປັນຫັ້ນບໍ່ເຫັນ ເຫັນແຕ່ເຫັດອັນນີ້. ເຮົາຄ່ອຍມາໄກວ່າ ໂອ້ຍ ພໍແລ້ວວ່າຊັ້ນ ມາເບິ່ງເຄີໆ ເຮົາບໍ່ແມ່ນ. ໄປເລາະຕໍ່ ເລາະປ່າຜາດົງແຖວນີ້ແຫຼະ ຊິໝານຢູ່ບໍ່ຫຼືແນວໃດ ຍັງບໍ່ພໍເລີຍ. ບາດແລ້ວ ເອາະແຕ່ມື້ວານບໍ່ຈັກ ເຮົາບໍ່ໄດ້ມາເລາະ ບໍ່ໄດ້ຄ່ອຍມາເລາະຫາເຫັດອັນນີ້. ອັນນີ້ກໍມາເລາະຫາເຫັດໂປະ ມາບໍ່ມີເຫັດໂປະ ເຮົາມາພໍເຫັດໄຂ່ ກໍເລີຍເກັບເຫັດໄຂ່ຕໍ່. ບານມາແລ້ວເນາະ ມີແຕ່ດອກບານດອກເຖົ້າພີ່ນ້ອງເອີຍ. ເປັນກິນຢູ່ບໍ່ເນາະ ນີ້ ເອົາແຕ່ເຫັດບໍ່ອອກ ບໍ່ໄດ້ມາ ມາເພາະວ່າເຖົ້າມາລະ. ຝົນຕົກໃສ່ແດ່ເມື່ອຄືນນີ້ນະ ຄັນຝົນບໍ່ຕົກໃສ່ກໍຄືຊິໄຄກວ່ານີ້ຢູ່ ຝົນຕົກຫ້ຳ. ອັນນີ້ຍັງໜຸ່ມຢູ່ທຸກຄົນ ອັນນີ້ເພິ່ນຫາກໍອອກ ມັນຍັງບໍ່ທັນເຖົ້າ. ນີ້ໆ ກຳລັງງາມ. ນີ້ ໂຕງາມກໍມີຢູ່ ໂຕເຖົ້າກໍມີ ປົນເປືອກັນໄປ ຜູ້ອອກກ່ອນອອກຫຼັງຄືວ່າຫັ້ນແຫຼະ. ມາທາງນີ້ກໍພໍ້ດອກບານນີ້ແຫຼະທຸກຄົນ. ພໍ້ແຕ່ດອກບານດອກເຖົ້ານີ້ເນາະ. ຢູ່ນີ້ສອງດອກ ແຕ່ວ່າຫອຍກິນລະ ກັດຫ້ຽນໄດ້ລະ. ຕັດພາບມາຕອນນີ້ເຮົາອອກມາແລ້ວທຸກຄົນ ອອກມາແຕ່ປ່າໄດ໋ ເລາະປ່າເລາະດົງຈົນໂທບໍ່ມີ ໄດ້ເຫັດໜ້ອຍດຽວ ໄດ້ແຕ່ເຫັດໄຂ່ນີ້ແຫຼະ ເລາະປ່າຈົນເປະໝົດ ເພາະວ່າມື້ຄືນນີ້ນະຝົນຕົກເດ້ ຝົນຕົກແຮງ ແລ້ວກະເຮົາຕອນເຊົ້ານີ້ພາເຮົາມາເລາະເນາະ ມັນກະບໍ່ທັນໄດ້ແຫ້ງນັ້ນເລີຍ ເບິ່ງໄມ້ກໍຍັງເປະຢູ່ ເຄື່ອງເຮົາກໍເປະໝົດ ເຮົາໄປເລາະປ່າ ຫວັງວ່າຊິໄດ້ເຫັດ ສຸດທ້າຍໄດ້ເຫັດໜ້ອຍດຽວທຸກຄົນ. ແລະນີ້ກໍຄືເຫັດທີ່ເຮົາໄດ້ທຸກຄົນ ໄດ້ໜ້ອຍດຽວໜຶ່ງນີ້ນະ ຈັກຊິເປັນບໍ່ແນວໃດລະ ບໍ່ເປັນກິນເປັນແກງຊ້ຳບໍ່ຈັກ ເຖົ້າແດ່ລະ ມັນບານ ຄືຊິອອກແຕ່ວານນີ້ແຫຼະ ເຮົາບໍ່ເຫັນ ມີແຕ່ດອກແດ່ ໄຂ່ໆແດ່ ຖ້າເຮົາໄປມື້ວານນີ້ເຊີ ຄືຊິພໍດີ ອັນນີ້ພັດ ວານນີ້ເຮົາພັດບໍ່ໄດ້ມາຫາຊິ ກໍບໍ່ຈັກວ່າເຫັດອອກ ກໍບໍ່ໄດ້ສູ່ເລາະປ່າ ອັນນີ້ກໍໄດ້ ສ່ວນຫຼາຍກໍໄປຫາໜໍ່ໄມ້. ມາມື້ນີ້ພາວ່າເຖົ້າລະເຫັດກໍໄດ້ ຝົນຕົກຫ່ຳເດ້ ຈັກຊິເປັນກິນຫຼືບໍ່ ເຮົາເກັບມື ຊ່ຳນີ້ລະເຫັດກໍໄດ້ ເລາະຈົນທົ່ວ ສະຫຼຸບແລ້ວເຮົາບໍ່ໝານຊ້ຳ ຄົນອື່ນໄປໄດ້ແຊວໆ ບາດເຮົາໄປໄດ້ແຕ່ເຫັດເຖົ້າທຸກຄົນເອີຍ. ດຽວເຮົາຫ້ອຍກະຕ່າໄວ້ນີ້ທຸກຄົນ ເຮົາຊິເຮົາໄປເກັບຜັກໄປ ນີ້ ຜັກອີ່ຕູຢູ່ໃນໂຊນນີ້ ເປັນພຸ່ມບາກງາມໆ ຜັກແຕ່ຄາວພຸ້ນແຫຼະ ແຕ່ຄາວເຮົາເຮັດໂຊນ ປູກຜັກປູກມັນນັ້ນ ປູກໝາກແຕງແຕ່ເຫິງໆພຸ້ນແຫຼະ ແນວອື່ນເຊີຍບໍ່ຍັງໄປເລີຍໄດ໋ ຜັກໂບ້ ຫົວຫອມໄປເລີຍກໍໄດ້ ຍັງແຕ່ຜັກອີ່ຕູນີ້ແຫຼະ ຕອນນີ້ກາຍເປັນສວນຜັກອີ່ຕູທຸກຄົນເອີຍ. ນີ້ ເປັນພຸ່ມງາມແທ້ໃດ໋ ຝົນຕົກຫ່ຳແລ້ວແຮງງາມ ເຮົາຊິເຮົາໄປເກັບເອົາເມືອໄວ້ເຊີຕົ້ມເຊີແກງເນາະ ເພາະວ່າຢູ່ເຮືອນເຮົາບໍ່ມີ ເຮົາປູກໄວ້ຢູ່ພີ້ ຢູ່ໄກເຮືອນ ຢູ່ໂຊນຢູ່ຕະພີ້ ແຄມປ່າແຄມດົງພີ້ນະ ອີ່ແມ່ເພິ່ນເອົາມາເສຍຫຍ້າ ເພິ່ນວ່າຊິມາປູກໝາກຖົ່ວໝາກແຕງເຊີນີ້ວ່າ ປູກເຊີໂຊນເກົ່າເຮົານີ້ ບໍ່ໄດ້ຖາງໄຮ່ຖາງໂຊນເດ້ ຊິມາປູກເຊີໂຊນເກົ່າໂຊນຜັກເຮົານີ້ວ່າ ເສຍຫຍ້ານີ້ອອກແລ້ວກະຊິເອົາໝາກຖົ່ວໝາກແຕງມາເດີຍພີ້ເດີ ເພິ່ນວ່າຊິມາປູກເຊີນີ້ ຖ້າເບິ່ງເນາະວ່າຊິມີພີ້ເດີແດ່. ດຽວມາລຸ້ນເບິ່ງຕອນຕໍ່ໄປພຸ້ນແຫຼະ ເພິ່ນເສຍຫຍ້າແລ້ວ ແລ້ວເພິ່ນວ່າຊິປູກ. ນີ້ທຸກຄົນ ບັກງາມໆ ກົກຜັກອີ່ຕູເຮົາ. ເປັນພຸ່ມຄັກຂະໜາດເດ້ ທາງນັ້ນກະ ຝົນຕົກຫ່ຳເພິ່ນລະແຮງງາມ. ເຮົາຊິເກັບເອົາເມືອໄວ້ ເມືອເຊີຕົ້ມເຊີແກງ ເຮັດກິນເພິ່ນບໍ່ມີ ຢູ່ເຮືອນເຮົາບໍ່ມີກົກມັນ ມັນຢູ່ໄກ. ຕັດເອົາກໍເລີກນີ້ ຕັດໃຫ້ມັນປົ່ງໃໝ່ ເຈົ້າງາມກວ່າເກົ່າເນາະ. ເຈົ້າແນ່ມັນກະຊິອອກດອກອອກມາເລີຍ. ຫອມຄັກ ບໍ່ມີເຫັດ ໄດ້ເຫັດຕາບແກງຊື່ ຕາເຫັດກໍບໍ່ໄດ້ເຫັດຊ້ຳ. ນາງຕໍ່ ນາງຕໍ່ແລ້ວລາວກິນບໍ່ໄດ້ ເຫຼືອສູດມັນນະ. ມັນບໍ່ໄດ້ນີ້ແລ້ວ ສະອອນຄວາມງາມ. ງາມໆ ທຸກຄົນ ນີ້ ແຕ່ບໍ່ມີເຫັດແກງຊື່ຊ້ຳ. ອ້າ ໄດ້ບັກຫຼາຍໆ ຫາເຫັດບໍ່ໄດ້ ຕັ້ງແຕ່ເອົາຜັກ ເຈົ້າມາແກງຊື່ຄືເດີເນາະ. ເຫັດເຕັມກະຕ່າ ປົກກະຕິຍັງເອົາຜັກ ອັນນີ້ເຫັດບໍ່ໄດ້ ຜັກຫາເຕັມຖົງຢາງ. ເອົາມາເວັ້ນຢູ່ຕູ້ເຢັນຫັ້ນເນາະ ມັນຢູ່ໄກເລີຍພີ່ ຄັນໄດ້ກໍມາເອົາກໍພໍແຮງ ເອົາມາໃສ່ຕູ້ໄວ້ ມີເງິນໃຊ້ແລ້ວກະເອົາເລີຍ. ເພິ່ນໃຫ້ກິນຫວານນີ້ມາໝົດແລ້ວໄດ້ປະ ຕຳເພິ່ນ. ຫຼັງຈາກເຮົາເກັບຜັກພໍແລ້ວ ຕອນນີ້ເຮົາກະຊິໄດ້ຂໍໂຕເມືອແລ້ວທຸກຄົນເອີຍ. ກ່ອນໄປກະໄດ້ວ່າກາບຂອບຄຸນຂອບໃຈທຸກຄົນເນາະ ທີ່ເຮົາມາຕິດຕາມ ແລະ ຮັບຊົມໃຫ້ກຳລັງໃຈສາວດາວຕະຫຼອດມາ. ພົບກັບດາວຄລິບໜ້າ ຄລິບນີ້ໄປແລ້ວ ບາຍບາຍ.